ສະບາຍດີ ມື້ນີ້ມາພົບກັບພະສີໂຫ ວິສິດປະເສີດ ເຊັ່ນເກົ່າເຊັ່ນເຄີຍເນາະ. ພະສຸສະພາມາດູມາຊົມນ້ຳແກ່ງເນາະ ບັນຍາກາດນ້ຳແກ່ງ ພາມາດູມາຊົມນ້ຳແກ່ງນະ ພາມາດູມາຊົມນ້ຳແກ່ງ ຢູ່ທີ່ບ້ານນາແຫ້ງ ເມືອງຄົງສະໂດນ ແຂວງສາລະວັນເນາະ. ໄດ້ພາມາດູມາຊົມນ້ຳແກ່ງ ຢູ່ທີ່ບ້ານນາແຫ້ງ ເມືອງຄົງສະໂດນ ແຂວງສາລະວັນ ໄດ້ເອົາບັນຍາກາດນ້ຳແກ່ງເນາະ ມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມເນາະ. ພາບບັນຍາກາດນ້ຳແກ່ງ ເອົາມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ວິສິດປະເສີດເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ພະສີໂຫ ວິສິດປະເສີດເດີ FC ລາວໄທຕ່າງປະເທດ. ຕອນ 11 ໂມງປາຍເນາະ ຂອງວັນສຸກ ຂອງວັນສຸກ ວັນທີ 21 ເດືອນທີ 8 2026 ເນາະ ໄດ້ເອົາບັນຍາກາດນ້ຳຖ້ວມມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມເນາະ ຊ່ອງຢູທູບຂອງພະສີໂຫ ວິສິດປະເສີດເດີ. ເອົາພາບບັນຍາກາດມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມເນາະ. ມາຫຼິ້ນນ້ຳ ມາລອຍນ້ຳເນາະ ມາຫຼິ້ນນ້ຳ. ພາມາດູມາຊົມບັນຍາກາດ ບັນຍາກາດນ້ຳແກ່ງເນາະ. ໄປດູໃຫ້ຊົມ FC ລາວໄທຕ່າງປະເທດເຂົ້າດູເຂົ້າຊົມເນາະ. ອັນນີ້ວ່າ ງົວກໍຢູ່ໃນນ້ຳ. ພາບບັນຍາກາດນ້ຳຖ້ວມເນາະ ຢູ່ທີ່ບ້ານຮາງແຫ້ງ ເມືອງຄົງສະໂດນ ແຂວງສາລະວັນ. ນ້ຳຂຶ້ນມາຖ້ວມຕອນວັນພະຫັດເນາະ ວັນທີ 20 ເນາະ ວັນພະຫັດວັນທີ 20 ເດືອນທີ 8 2026 ມາຮອດວັນທີ 21 ຂອງວັນສຸກ ເດືອນທີ 8 ເດືອນທີ 8 2026 ເນາະ ນ້ຳຖ້ວມ ບັນຍາກາດນ້ຳຖ້ວມເດີ ເອົາມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມ ຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດ ເອົາມາຖ່າຍໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົາດູເຂົາຊົມຊ່ອງຢູທູບຂອງພະສີໂຫ ບຸນມີ ສີປະເສີດເນາະ. ພາບບັນຍາກາດນ້ຳຖ້ວມ ພາບບັນຍາກາດນ້ຳຖ້ວມເນາະ. ນ້ຳຖ້ວມບ້ານຫາງແຫ້ງ ເມືອງໂຂງສະໂດນ ແຂວງສາລະວັນ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສີປະເສີດເດີ ກົດໄລກົດແຊເນາະ ກົດຕິດຕາມເນາະ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສີປະເສີດແດ່ FC ລາວໄທຕ່າງປະເທດ ຂໍໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີ ສີປະເສີດເນາະ. ພາບບັນຍາກາດນ້ຳຖ້ວມ ຢູ່ທີ່ບ້ານຫາງແຫ້ງ ເມືອງໂຂງສະໂດນ ແຂວງສາລະວັນເນາະ. ໄດ້ເອົາພາບບັນຍາກາດມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີ ສີປະເສີດເດີ ກົດໄລກົດແຊເນາະ ກົດຕິດຕາມເນາະ. ພາບບັນຍາກາດນ້ຳຖ້ວມ. ຄ່ະ. ເອົາ ຄລິບນີ້ກໍພະສຸກຂໍລາໄປກ່ອນ ບາຍບາຍ ບາຍບາຍ.